ສະບາຍດີ ສະບາຍດີທາງ FC ທີ່ຕິດຕາມຊ່ອງຂອງຂ້ອຍເນາະ. ມື້ນີ້ກະພາເດັກນ້ອຍມາຖ່າຍຫຼິ້ນໜ້ອຍໜຶ່ງ. ຈະເອີ້ນວ່າຖ່າຍເພງກະແມ່ນຫັ້ນແຫຼະ ກະທຸລັກທຸເລໜ້ອຍໜຶ່ງ ກະບໍ່ຊ່າງຖ່າຍເນາະພີ່ນ້ອງເນາະ. ກະສະຖານທີ່ບ່ອນນີ້ງາມເດ້ ສະຖານທີ່ນີ້ ແຕ່ລໍຖ້າແດດອ່ອນໜ້ອຍໜຶ່ງ. ໃນລະຫວ່າງທີ່ລໍຖ້ານີ້ກະໂພສອັນໃດອັນໜຶ່ງລົງກ່ອນ. ຊ່ອງນີ້ບໍ່ມີການເຄື່ອນໄຫວເລີຍຊ່ວງນີ້ ມັນຫຍຸ້ງຍາກອະ ຕັ້ງແຕ່ໄດ້ມາຢູ່ບໍ່ແກ້ວ ບໍ່ວ່າຈະບ່ອນອັດເພງ ບັກຍາກໆ ພີ່ນ້ອງເອີຍ ບໍ່ມີ. ອັດນີ້ໄດ້ກັບໄປອັດຢູ່ຫຼວງພະບາງເນາະ ໄດ້ກັບໄປອັດຢູ່ຫຼວງພະບາງພຸ້ນນະ. ແລ້ວກະຊິຖ່າຍເພງຄືກັນ ຍາກແທ້ວ່າ ບໍ່ມີ ອັນນ່າ ເອີ້ນວ່າ ຢູ່ພີ້ບໍ່ມີ ບໍ່ຄ່ອຍຈະມີອັນຊ່າງຖ່າຍກ່ຽວກັບວິດີໂອເນາະ ເພາະວ່າບໍ່ຄ່ອຍຈະມີຄົນເຮັດເພງນະ. ແຕ່ວ່າຂ້ອຍເລືອກມາເຮັດວຽກຢູ່ພີ້ນະ ກໍເລີຍໄດ້ມາເຮັດເພງຢູ່ພີ້. ໂອ້ ຫຍຸ້ງຍາກສຸດພີ່ນ້ອງເອີຍ ຈິປະກໍເສຍດາຍ ເສຍດາຍຊ່ອງທີ່ເປີດແລ້ວນະ ກໍເລີຍຕ້ອງໄດ້ນີ້. ແຕ່ກໍຍັງດີເນາະ ໄດ້ມາເຈີນ້ອງຊາຍຜູ້ໜຶ່ງ ເພິ່ນກໍເປັນເນັດໄອດອລ ຊື່ດີເຈເຈມ ຟ້າເໝາະ. ດີໃຈ ແລ້ວກໍຂອບໃຈນ້ອງຊາຍເພິ່ນທີ່ວ່າຊັບພອດເລື່ອງກ້ອງຕະຫຼອດເນາະ. ມາຢູ່ພີ້ກໍພໍດີໄດ້ປີໜຶ່ງ ກໍໄດ້ເຮັດເພງ ໄດ້ໃຫ້ນ້ອງຊາຍເພິ່ນຖ່າຍໃຫ້ກໍປະມານສອງເພງ ແລ້ວກະໃຫ້ນ້ອງຊາຍເພິ່ນຮ່ວມນຳເພງໜຶ່ງ ປ່ອຍໄປສຸດແລ້ວນີ້ ເດືອນແລ້ວ ໜ້າຈະເດືອນແລ້ວ ຫຼືວ່າ 2 ເດືອນແລ້ວ ໜ້າຈະເດືອນແລ້ວນີ້ແຫຼະ. ກະຍອດວິວບໍ່ຄ່ອຍຈະໄປ ບໍ່ໄປເລີຍນະ ເວົ້າງ່າຍໆຄືບໍ່ໄປເລີຍ. ແຕ່ກະຍ້ອນວ່າເສຍດາຍຊ່ອງນີ້ແຫຼະ ຈຶ່ງເຮັດໄປເລື້ອຍໆ. ແຕ່ວ່າຕໍ່ໄປນີ້ກະຊິໄດ້ເສຍສະຫຼະເງິນຕົວເອງ ຊິໄດ້ຊື້ອຸປະກອນເນາະ. ເຮົາບໍ່ມີມັນກະຫຍຸ້ງແທ້ວ່າ ໃຊ້ຊອກບ່ອນອັນນ່າ ອັດເພງກະບໍ່ໄດ້ ຊອກບ່ອນຊິຖ່າຍນີ້ກະບໍ່ມີເຄື່ອງມື ຫຍຸ້ງພີ່ນ້ອງເອີຍເນາະ. ກໍເລີຍລອງເບິ່ງ ອີ ຕັດສິນໃຈເບິ່ງ ແຕ່ວ່າມັນຄ່ອນຂ້າງຈະໃຊ້ງົບສູງເນາະ ເລື່ອງວຽກໂຕນີ້ນີ້ ບໍ່ວ່າຈະເປັນອຸປະກອນອັດເພງ ຫຼືວ່ານີ້ ກ້ອງອັນນີ້ກະ ໂອ້ຍ ພີ່ນ້ອງເອີຍ ດູ ອັນບັກນ້ອຍໆໂຕນີ້ນີ້ ເກືອບແສນ ເຮັດແນວໃດ ມັນກະແພງໂພດ. ສູ້ເບິ່ງແມ ສູ້ ມືກ້ອງຈຳເປັນນີ້ ເຫັນໜ້ອຍດຽວພໍແລ້ວ. ມັນແບບໜ້າມອມຕັ້ງແຕ່ຕອນອອກມາພຸ້ນນະ ຫາມັນຫຍັງຂອງມັນ ກໍເລີຍບໍ່ຢາກໃຫ້ມັນເຂົ້າກ້ອງຫຼາຍນະ. ວ່າອາລົມເສຍນະ ເຮົາມາຖ່າຍໃຫ້ແລ້ວວ່າໜ້າມອມແທ້ວ່າເນາະ. ນີ້ຕ້ອງຈັດເດ້ ຕ້ອງຈັດນີ້ ໃກ້ບ້ານຄົນເດ້ນີ້ ຈັດໃສ່ກັບປານ້ຳນີ້ເລີຍແຫຼະເດ້. ຈັກໜ້ອຍນີ້ຖ່າຍເພງແລ້ວນີ້ຈັດເລີຍນະພີ່ນ້ອງ ເຮັດແບບໂຫດໆເລີຍນະ. ມີແຕ່ລໍຖ້າເນາະ ລໍຖ້າໃຫ້ແດດອ່ອນໜ້ອຍໜຶ່ງ. ຕອນນີ້ກະປະມານ ໜ້າຈະ 5 ໂມງຫຍັງຕິບໍ ແຕ່ມັນກະຍັງແຮມໜ້າຢູ່. ລໍຖ້າມັນອ່ອນໜ້ອຍໜຶ່ງ ວ່າຈະໄດ້ຖ່າຍ. ໂອ້ ຂາກັນສັ່ນກະບໍ່ມີ ເຫັນແລ້ວເດີ ບໍ່ແມ່ນມືກ້ອງເດ້ ມືອີສັ່ນແທ້ວ່າແຫຼະ. ຊິໄດ້ເອົາ ນີ້ ໃສ່ໄມ້ອັນນັ້ນຕັ້ງໄວ້ ຄ້ຳບໍ່ໃຫ້ມັນສັ່ນຫຼາຍ. ໂອ້. ອ້ ລຳບາກທຸລັກທຸເລສຸດເລີຍແຫຼະ. ອັນນີ້ກໍຝາກເປັນກຳລັງໃຈໃຫ້ແດ່ເດີເນາະພີ່ນ້ອງ ທາງ FC ທຸກຄົນທີ່ຕິດຕາມ ເລີ່ມໂນ່ງແລ້ວເດ້ ເວົ້າພາສາຂະມຸຫຼາຍນະ ປາກລາວບໍ່ຢາກພໍປານໃດແລ້ວເດ້ມື້ນີ້. ຝາກຕິດຕາມແດ່ເນາະ ທາງຊ່ອງຢູທູບເນາະ ແລ້ວກະທາງເຟສບຸກ ແລ້ວກະທາງຕິກຕັອກ ແລ້ວກະທາງເພຈ ຊື່ດຽວກັນໝົດ ອ້າຍເມືອງເນາະ. ແຕ່ວ່າທາງເຟສບຸກແມ່ນເມືອງ LPB ເນາະ ພາສາອັງກິດກໍແລ້ວກັນ. ດຽວນີ້ທາງຢູທູບກໍບໍ່ໄດ້ເອົາລົງມີຫຍັງເລີຍ ບໍ່ໄດ້ອັບເດດຫຍັງເລີຍ ກັບທາງຕິກຕັອກກໍບໍ່ໄດ້ອັບເດດຫຍັງ. ມັນຄ້າງແຕ່ເລື່ອງນີ້ນີ້ນະ ເລື່ອງນີ້ ກັບເລື່ອງອັດເພງຄືກັນ ຄ້າງ ຫຍຸ້ງຍາກ. ເດືອນກ່ອນນີ້ຈົນໄດ້ກັບບ້ານໄປອັດຢູ່ຫຼວງພະບາງ ປາໂທ້ ແລ້ວກັບມາບໍ່ແກ້ວພີ້ ຍັງອີ່ມາຊອກຖ່າຍ ແຕ່ມືກອງເພິ່ນກະຄິວຫຼາຍແດ່ ບໍ່ວ່າງໃຫ້ ຈຳເປັນໄດ້ລໍຖ້າ ລໍຖ້າຈົນຮອດເດືອນ 3 ພີ່ນ້ອງເອີຍ ໝົດໄປ 2 ເດືອນ. ວ່າອີ່ບໍ່ເກີດຕິ ໃຊ້ເວລາແນວນີ້ ກໍລອງພິຈາລະນາຕົວເອງເບິ່ງ ຕັດສິນໃຈ. ບາງເທື່ອກະ ຄັນມີເງິນພໍກໍຈະໄດ້ຊື້ອຸປະກອນເປັນຂອງຕົວເອງເນາະ. ມັນລຳບາກເນາະ ລໍຖ້າຂອງຄົນອື່ນນີ້ ຄືວ່າແຫຼະ. ແຕ່ແນວໃດກໍຂອບໃຈເນາະ ນ້ອງຊາຍເຈມເນາະ ທີ່ວ່າເພິ່ນໃຫ້ຢືມ ໃຫ້ຢືມ ເພາະວ່າເພິ່ນບໍ່ທັນເດ້. ໂອ້ ວຽກເພິ່ນຫຼາຍເດ້ດຽວນີ້ ເນັດໄອດອລ ດີເຈເຈມ ຝາໝໍ້ເນາະ ພີ່ນ້ອງເນາະ. ຂອບໃຈເພິ່ນກໍແລ້ວກັນ ທີ່ຄອຍຊັບພອດເລື່ອງກ້ອງ ແມ້ວ່າມັນຈະເສຍເວລາໜ້ອຍໜຶ່ງກະ ແຕ່ເພິ່ນ ເນາະ ພີ່ນ້ອງເນາະ ກະໃຫ້ເຄຣດິດເພິ່ນ ດີເຈເຈມ ຝາໝໍ້ ກໍໄປຕິດຕາມເພິ່ນເດີ້. ໂອ້ ວິວ ຄົນຕິດຕາມສູງເດ້ ຜູ້ນັ້ນກໍໄດ້. ບາງເທື່ອໂອກາດໜ້າກໍຈະມີຜົນງານນຳກັນອີກນະ ສຳລັບນ້ອງຊາຍຜູ້ນັ້ນ ກະແລ້ວແຕ່ໂອກາດ. ແຕ່ວ່າຊ່ວງນີ້ຂໍຈັດໂຕນີ້ນີ້ກ່ອນນະ. ມື້ນີ້ກໍຄ່ອນຂ້າງຈະເວົ້າຫຼາຍໜ້ອຍໜຶ່ງ ກະມາໃຫ້ເບິ່ງສະຖານທີ່ ສະຖານທີ່ບ່ອນດຽວກັນກັບບ່ອນທີ່ວ່າຮ້ອງເພງຟີເຈີຣິງກັບນ້ອງຊາຍເຈມນັ້ນແຫຼະ. ແຕ່ວ່າຕອນນີ້ນີ້ຫຍ້າແຫ້ງໝົດລະ ຫຍ້າມັນຕາຍໝົດລະ. ຕອນນັ້ນ ອໍ ຂຽວງາມຫຍ້າບ່ອນນີ້ ຕອນນີ້ມັນແຫ້ງໝົດລະ. ແຕ່ກໍເປັນອີກສີສັນໜຶ່ງເນາະ. ເປັນຈັ່ງໃດກໍຂໍຝາກແດ່ເນາະ ຜົນງານເພງໃໝ່ເນາະ ທີ່ກຳລັງຈະປ່ອຍໄວໆນີ້ເນາະ. ມື້ນີ້ກໍຊິໄດ້ຖ່າຍ ແລ້ວກໍຕັດຕໍ່ເອງ. ຜົນງານອາດຈະອອກມາບໍ່ດີປານໃດກໍບໍ່ເປັນຫຍັງ ເປັນກຳລັງໃຈໃຫ້ແດ່ເນາະ. ຕໍ່ໄປກໍຊິເລີ່ມຮຽນ ຮຽນເຮັດ ຮຽນຕັດຕໍ່ ຮຽນອັດເພງເນາະ. ຈັ່ງໃດກໍ ມື້ນີ້ກໍເວົ້າຫຼາຍລະ ຊິຂໍຖ່າຍເພງກ່ອນຊ່ວງນີ້ເນາະ. ຫຼັງຈາກທີ່ເຮົາໄດ້ຍ່າງມາໃນນີ້ກໍສຽວໆ ຢ້ານເຂົາລັກລົດແດ່ ຊິຮີບຖ່າຍເນາະ ດຽວຊິໄປວຽກຕໍ່. ຝາກເດີ ຂໍຝາກຜົນງານທາງຊ່ອງຢູທູບ ແລ້ວກໍທາງຕິກຕັອກ ອ້າຍເມືອງ LPB ເນາະ ພີ່ນ້ອງເນາະ. ເຂົ້າໄປຕິດຕາມໃຫ້ແດ່ກໍແລ້ວກັນນະ. ດຽວຈະມີຜົນງານປ່ອຍອອກມາໄວໆນີ້. ມື້ນີ້ຂໍຖ່າຍຮູບກ່ອນ. ສະບາຍດີ.